ໄດ້ແລ້ວບໍ່ເຮີ້ຍ? ເປັນແລ້ວບໍ່? ເປັນແລ້ວ. ເປັນແລ້ວເນາະ. ເອົາ ດີ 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 ເປັນ ນີ້ ເປັນແລ້ວຄ່ອຍໃຫ້ມະຂາມສຸກເລີຍ. ນີ້ແຫຼະທຸກຄົນເອີຍ ໝູ່ບ້ານນັ້ນນະ ກຳລັງປຸກໂຮງຮຽນ ສານກະຕາ ກະບໍ່ໄດ້. ໝູ່ເພື່ອນ ແລະ ອ້າຍນ້ອງ ລຸງປ້າອາອາວ ແລະ ມື້ນີ້ກະມາສານກະຕາຢາງ ເພິ່ນອົບຮົມ. ຫຼັງຈາກມື້ນີ້ໝູ່ບ້ານ ທຸກຂ້ອຍກະກຳລັງພຽນອົບຮົມການຮຽນການສອນ ວິຖີຊີວິດຂອງກະຕາຢາງນີ້ ມັນມີສັບພະຄຸນ ມູນໄສ້ກໍໃຊ້ງານ ແລ້ວກະໄປໄຮ່ໄປສວນ ລະເກັບໝາກພອກໝາກເຜັດ ກະໃຊ້ມັນກະຕາຢາງນີ້. ລະຫຼັງຈາກມື້ນີ້ມາ ອາຈານຝຶກອົບຮົມມາສັ່ງສອນ ມາແຕ່ເມືອງນອງ ແຂວງສະຫວັນນະເຂດ ອາຈານບຸນມາ ເພິ່ນ ອາຈານບຸນນຳ ເພິ່ນກະມາຝຶກອົບຮົມການຮຽນການສອນມື້ນີ້ ແລ້ວຂະເຈົ້າກະມາອົບຮົມສະຫຼະເວລາໃຫ້ພີ່ໆນ້ອງໆ ຮູ້ວິທີວິຊາການ ໃຫ້ຄວາມຮູ້ຄວາມສາມາດ. ອັນນີ້ກະຂອບໃຈນຳອາຈານ ໝູ່ເພື່ອນ ແລ້ວກະອ້າຍນ້ອງ ແລະ ລຸງປ້າອາອາວ ເພິ່ນກະມາສັ່ງສອນມື້ນີ້ ແລະ ສັ່ງສອນໃຫ້ຮຽນກັນ ຄັນຮູ້ ຄັນຝຶກອົບຮົມນີ້ກະ ແລ້ວກະຫຼັງຈາກມັນມີມູນໄສ້ເຈົ້າຮູ້ແລ້ວ ແລ້ວກະມັນມີນະ ຄວາມຮູ້ ເງິນເຕັມກະຕາ ປັນຍາເຕັມຖົງ ແຕ່ວ່າຄວາມຮູ້ກໍຄືກັນ ຄວາມຮູ້ເງິນ 10-20 ລ້ານກໍຍັງໝົດ ແຕ່ຄວາມຮູ້ຍັງບໍ່ໝົດ ພີ່ນ້ອງເອີຍ. ຫຼັງຈາກມື້ນີ້ ທຸກຄົນໝູ່ບ້ານສຸກໄອນີ້ກໍມາຮຽນນຳອາຈານຄູ ແລະກະມາໂຮງການຝຶກອົບຮົມ ໂຮງການວິຊາຊີບ ແລະ ໂຮງການມາແຕ່ຫຍັງ ຂ້ອຍກໍຍັງບໍ່ຮູ້ຢູ່.